ກາບສະບາຍດີທ່ານຜູ້ຊົມເນາະ, ມື້ນີ້ບ່າວຈອນກໍຈະໄປເອົາມົດແດງເນາະ, ແຂ່ງຝົນເລີຍເນາະ. ນີ້ໆ ແຂ່ງຝົນເລີຍ ເອົາມົດແດງຢູ່ໃນສວນເນາະ. ນີ້ ນີ້ສວນ ຄືສວນທີ່ໄປເອົາມົດແດງເນາະ. ນີ້ ນີ້ຄືລານມັນເນາະ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຄົນຈົນຄົນລວຍ ອີ່ຫຍັງກໍໄປເບິດ ຂໍທ່ານຜູ້ຊົມທີ່ຮັບຊົມຢູ່ເນາະ. ມື້ນີ້ກໍຈະເອົາໄຂ່ມົດແດງເນາະ, ອັນບໍ່ຢ້ານມົດແດງເນາະ. ອ້າຍນະເປັນຄົນຫຼໍ່ເທ່ສະມາດປາດປ່ຽວ ຜູ້ສາວພາກັນຫຼຽວເບິ່ງ ບໍ່ຕ້ອງຢ້ານເນາະ. ຄວາມຫຼໍ່ບໍ່ໃຫ້ເວົ້າເນາະ, ກິນເຂົ້າມື້ລະ 10 ຕິບ ສະລິບອ້າຍກໍຂາດ ຄວາມສາມາດອ້າຍກໍມີ. ຂະໜາດສາວເກົາຫຼີຍັງຖາມຫາ ຫຼໍ່ກວ່າດາລາກໍອ້າຍຈອນນີ້ແຫຼະ. ນີ້ໆ ບ່າວຈອນເນາະ, ມື້ນີ້ຈະເອົາມາເອົາໄຂ່ມົດແດງເນາະ. ໂອ້ ບໍ່ແມ່ນເອົາມົດແດງເນາະ, ມາໃສ່ກັບຕົ້ມປາເນາະ ຕົ້ມປາ. ນີ້ໆ ນີ້ຄືສວນທີ່ຈະໄປເອົາໄຂ່ມົດແດງເນາະ. ນີ້ ບ່າວຈອນກໍບໍ່ໄດ້ຫຼໍ່ຫຼາຍປານໃດ ແຕ່ຜູ້ສາວຕີກັນຕາຍຊຸມື້ເນາະ. ນີ້ກໍຈະຮອດສວນກາເຟເນາະ. ນີ້ ກໍໄປຫາໄຂ່ມົດແດງ ຮັງມົດແດງເນາະ. ອ້າຍກໍເປັນຄົນເຊກອງເນາະ, ບໍ່ໄດ້ຢູ່ປາກເຊ ບໍ່ໄດ້ຢູ່ປາກຊ່ອງ ແຕ່ກໍມີກາເຟຄືປາກຊ່ອງຄືກັນເນາະ. ນີ້ ກໍໄປຈະຫາໄຂ່ມົດແດງ ຮັງມົດແດງເນາະ, ແຕ່ມັນບໍ່ມີເນາະ ຝົນກໍຕົກ ໝາກບົກກໍຊິຫຼົ່ນເນາະ. ຈັ່ງໃດກໍທັກທາຍສະບາຍດີທ່ານຜູ້ຊົມທີ່ເຂົ້າເບິ່ງເນາະ. ຝາກຕິດຕາມແດ່ເດີ ບ່າວຈອນ ຫຼືວ່າ X1 ຈອນເນາະ AKA ເປັນແຣັບເປີເນາະ. ຢາກຟັງໃຫ້ບ່າວຈອນແຣັບກໍຄອມເມັນມາເນາະ. ເປັນແຣັບ ແຣັບແບບສະໄຕໂຫດໆ ມົດໆ ທຳມະດາ. ຍໍ ຍໍ ໂຕອ້າຍລະເປັນຄົນພາກໃຕ້ ແຕ່ນ້ອຍຈົນໃຫຍ່ອ້າຍນັ້ນຕິດເຊີງ. ເວລາວ່າງອ້າຍກໍໄປຫາບັນເທີງ ນັດກັບສາວແຄວເຈິງທີ່ໂຄດເຊັກຊີ. ເມື່ອວານອ້າຍກໍນັດສາວເກົາຫຼີຢູ່ປະເທດຊີຣີ ຢູ່ປະເທດເນປານ. ຝົນຕົກອ້າຍກໍເລີ່ມຂີ້ຄ້ານ ບໍ່ເຮັດວຽກການເມືອງການບ້ານກັນເລີຍ. ແລັບໄປກໍຫາໄຂ່ມົດແດງໄປເນາະ. ໂອ້ ໄຂ່ມົດແດງ ຮັງມົດແດງຢູ່ໃສເນາະ? ບໍ່ມີເນາະ. ເມື່ອຍຈັກໜ້ອຍ ເມືອຮອດເຮືອນເມຍເສຍດາ ຖ້າບໍ່ໄດ້ມົດແດງເນາະ. ເຮົາຕ້ອງຫາເນາະ ເກີດເປັນລູກຜູ້ຊາຍເນາະ ບໍ່ຕ້ອງຢ້ານເມຍເນາະ, ແຕ່ວ່າບ່າວຈອນນີ້ຢ້ານເມຍເນາະ. ຫາເປົ້າໝາຍເນາະ. ໂອ້ຍເນາະ ບໍ່ເຫັນໄຂ່ມົດແດງຊ້ຳເນາະ. ໃນທີ່ສຸດ ບ່າວຈອນກໍຈະມາເຫັນຮັງມົດແດງເນາະ. ນີ້ໆ ຮັງມົດແດງ ນີ້ໆ ອີຫຼ້າຄຳແພງມົດແດງຂອງອ້າຍ ບໍ່ຕ້ອງກັດຫຼາຍ ຖ້າຢ້ານອ້າຍເຈັບ. ອ້າຍກໍເຈັບ ຢ້ານມົດແດງກັດເນາະ. ຍັດໃສ່ຖົງຢາງ ເສຍ ເສຍ. ບ່າວຈອນເປັນຄົນຫຼໍ່ໂຫດເນາະ ສະໂໝດເຄັດຕີເນາະ. ເລື່ອງສາວເກົາຫຼີບໍ່ຢາກເວົ້າ ກໍພາກັນເຈັບອ້າຍນີ້. ເອົາມົດແດງກໍເບື້ອງດຽວໂລດນີ້ ເບິ່ງທ່າລີລາການເອົາມົດແດງນີ້. ຊວບ ຊຸບໂລດ ຊຸບໃສ່ຖົງຢາງ. ໂອ້ ບໍ່ມີມືກ້ອງເນາະ ຈະເຮັດຄລິບຢູ່ ແຕ່ບໍ່ມີມືກ້ອງ ຂາດສະປອນເຊີ ຂາດຜູ້ຊິເຮັດນຳ. ນີ້ ເດີນທາງຕໍ່ໄປ ເມືອຫາຮັງທີສອງ. ນີ້ກໍຈະເປັນຮັງທີສອງ ແຕ່ມັນໜ້ອຍຢູ່ເນາະ ມັນບໍ່ມີມົດແດງເນາະ. ຈັ່ງໃດກໍໄດ້ມົດແດງແລ້ວເນາະ. ນີ້ ໄດ້ບໍ່ຫຼາຍເນາະ ມາຕົ້ມກັບປາເນາະ. ໂອ້ຍເນາະ ແກ້ຄາວ. ຈະໄດ້ຂໍຈົບຄລິບເທົ່ານີ້ເນາະ. ຝາກຕິດຕາມຊ່ອງບ່າວຈອນແດ່ເດີ. ມື້ໜ້າຈະມີຄລິບເດັດໆໃຫ້ເບິ່ງ. ຂໍຂອບໃຈ Thank you very much.